ຄິດເຫັນໜ້າຕາຂອງຄົນບ້ານດຽວກັນ, ຄິດເຫັນໜ້າຕາຂອງປະເທດເຮົາແດ່ພີ່ນ້ອງ. ຄົນປະເທດເຮົາບໍ່ໄດ້ເປັນຄົນຂີ້ໂກງປານນັ້ນ. ພີ່ນ້ອງເຫັນຂ່າວນັ້ນບໍ່ ທີ່ວ່າມີສາວລາວໄປຂາຍຂອງຢູ່ຊ່ອງຕາອູ? ຊ່ອງຕາອູນີ້ກໍຄືມັນເປັນເຂດເປັນຊາຍແດນຕໍ່ກັນລະຫວ່າງອຳເພີບຸນທະລິກກັບເມືອງສຸຂຸມາ. ອຳເພີບຸນທະລິກກໍຄືຈັງຫວັດອຸບົນເນາະ, ເມືອງສຸຂຸມານີ້ກໍຄືແຂວງຈຳປາສັກ. ພີ່ນ້ອງ ມັນຊິເປັນປະມານນີ້. ຄືຈິງໆ ຄຽນເຫັນຂ່າວ ຄຽນຟັງຢູ່ສາມລອບ ສຳລັບຄລິບນັ້ນນະ, ສຳລັບຄລິບນັ້ນຄຽນຟັງຢູ່ສາມລອບ. ຄືຈິງໆ ມັນກໍເປັນເໝືອນພີ່ເຂົາເໝືອນເລົ່າຂ່າວໃນເຊີງແບບຕະຫຼົກ, ແຕ່ວ່າມັນເປັນຕະຫຼົກຮ້າຍເນາະພີ່ນ້ອງ. ຈິງໆ ກໍຢາກຝາກເຕືອນກັນ ຢ່າຫາເຮັດລະກັນ. ຄືສຳລັບບ່າວເຄນນະ ເຂົ້າໃຈວ່າມັນເປັນວິທີການຂາຍ, ວິທີການທຳມາຫາກິນ. ແຕ່ພຽງແຕ່ວ່າຖ້າຟັງຈາກຄລິບທີ່ລາວເວົ້າ ມັນຄ່ອນຂ້າງທີ່ຈະເວີໄປນິດໜຶ່ງພີ່ນ້ອງ, ຄືມັນຄ່ອນຂ້າງທີ່ຈະເວີໄປນິດໜຶ່ງ. ຄືເວີໃນທີ່ນີ້ບໍ່ແມ່ນວ່າຄົນທຳຄລິບເວີເດ້, ແຕ່ວ່າຄວາມຈິງທີ່ມັນເປັນນະ, ຄວາມຈິງທີ່ມັນເກີດຂຶ້ນ ມັນຄ່ອນຂ້າງເວີໄປນິດໜຶ່ງ. ເພາະວ່າເພິ່ນບອກວ່າ ຈັກອີ່ຫຍັງມາຫຍັງ ອີ່ບໍ່ນຸ່ມກຸ້ມກົວ ເພິ່ນວ່າ. ເຫຼົ້າຢາປາແປ້ງເບຍນີ້ເປີດກັນສະໜັ່ນຫວັ່ນໄຫວ, ກິນກະເປີດ ບໍ່ກິນກະເປີດ, ຈັກຫຍັງເປັນຫຍັງ ເພິ່ນວ່າ. ຈັກຫຍັງເປັນຫຍັງແລ້ວ ທີນີ້ກໍເອົາຮ້ານນັ້ນແດ່ ຮ້ານນີ້ແດ່ ມາໄຂເປີດລວມກັນ ແລ້ວກໍເຊັກລາຄາໃຫ້ງົງ. ໃນງົງໃນທີ່ນີ້ບໍ່ຮູ້ວ່າງົງແບບໃດ, ງົງແລ້ວຄິດເພີ່ມບໍ່ ຫຼືຈັ່ງໃດ ວ່າ ຄົນນັ້ນ 50 ຄົນ ຂອງຂ້ອຍ 100,000 ເດ້ ຂອງເຈົ້າ 800,000 ຂອງຂ້ອຍ 5,000 ຂອງຂ້ອຍ 1,000 ຂອງຄົນນີ້ 2,000 ຂອງຄົນນີ້ 1,000 ຫຼືຈັ່ງຊີ້ບໍ່ ຫຼືຈັ່ງໃດ ທີ່ລາວບອກວ່າມາເປີດອີ່ບໍ່ນຸ່ມກຸ້ມກົວ ແລ້ວເຮັດໃຫ້ງົງຫັ້ນນະພີ່ນ້ອງ. ຈິງໆ ເຄນຢາກຈະຝາກເຖິງພີ່ນ້ອງເຮົາ, ຝາກເຖິງທຸກຄົນແຫຼະ ທີ່ໄປທຳມາຫາກິນຄ້າຂາຍຢູ່ນັ້ນ, ບໍ່ວ່າຊິເປັນພີ່ນ້ອງເຮົາກຸ່ມນີ້, ບໍ່ວ່າຊິເປັນຄົນກຸ່ມນີ້ ຫຼືຄົນທີ່ນຳເອົາສິ່ງຂອງໄປວາງຂາຍ. ຈິງໆ ເນາະພີ່ນ້ອງ, ເຄນກໍຢາກຈະໃຫ້ມອງເຖິງພາບລັກຂອງຄົນບ້ານເຮົານຳ. ຄືໃຫ້ພີ່ນ້ອງຕະໜັກຢູ່ສະເໝີວ່າເຮົາຄືຄົນລາວ. ຖ້າມັນຜິດພາດອີ່ຫຍັງຂຶ້ນມາເລັກໆນ້ອຍໆ ເຂົາບໍ່ໄດ້ວ່ານາຍ ກ ນາຍ ຂ ທ້າວ ກ ທ້າວ ຂ ແຕ່ເຂົາຈະບອກວ່າເປັນຄົນລາວ. ໃນທີ່ນີ້ມັນກະນາຍຊາດນາຍຕະແບງທົ່ວໄປພີ່ນ້ອງ. ໃນທີ່ນີ້ມັນກະອາຍເຂົາເຈົ້າເນາະ ເພາະວ່າຫຼາຍສິ່ງຫຼາຍຢ່າງມັນເກີນຄວາມເປັນຈິງ. ມັນເກີນຄວາມເປັນຈິງ ເພາະວ່າຄືເພິ່ນເວົ້າ ເພິ່ນກໍວ່າເພິ່ນເຄີຍໄປທ່ຽວແຖວປາກເຊຈັ່ງຊີ້ ຢູ່ປາກເຊນະ ເບິດ 2,000 ນີ້ກິນຈົນຮາກ ແຕ່ຢູ່ນີ້ເບິດ 8,000 ກິນກໍບໍ່ອີ່ມ. ອັນນີ້ເຄນຕື່ມໃສ່ເດີພີ່ນ້ອງ. ແຕ່ສຳລັບເບຍໜ້າຈະອີ່ມ ໜ້າຈະເມົາຢູ່ ແຕ່ວ່າອາຫານກັບແກ້ມເຄນບໍ່ແນ່ໃຈເນາະ. ຄືເຄນກໍຂໍເວົ້າເປັນແບບຕະຫຼົກລະກັນພີ່ນ້ອງ ແຕ່ມັນເປັນຕະຫຼົກຮ້າຍ ກໍຢາກຈະໃຫ້ທຸກຄົນຟັງ ແລ້ວກໍນຳໄປວິເຄາະແຍກແຍະ ແລ້ວກໍໃນວິທີການບໍລິການຂອງແຕ່ລະຄົນ ອີ່ພໍ່ອີ່ແມ່.